ບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ. ໂດຍເນາະ ເປີດພາບບັນຍາກາດມາກະກຳລັງຕັດຟືນພໍ່ແມ່ພີ່ນ້ອງ. ຈັກໜ້ອຍ FC ຖາມວ່າ ຈັກສະຕິງຫາຍໄປໃສເນາະ? ຈັກສະຕິງຢູ່ເຮືອນພໍ່ແມ່ພີ່ນ້ອງ. ກະມັນບໍ່ຄ່ອຍເຂົ້າລະ ອີກຢ່າງມັນສຽງດັງເກີນ ກະຢ້ານເພິ່ນໄໝຫັ້ນນະ ກໍເລີຍມາຟັນເອົາ ຊິເອົາໄປເຮັດຖ່ານເນາະ. ແຕ່ວ່າທາງເຮົາກະຕ້ອງຫາແນວແກ່ກ່ອນ ຖ້າວ່າເອົາສະເຫຼັງມາແກ່ກະເສຍດາຍ ເພາະມັນຊິຫັກ. ຂະໜາດແກ່ນ້ຳຝົນກໍພໍແຮງແລ້ວ ຍັງທ່ຽວເພຢູ່ ຈັກໜ້ອຍຄ່າຖ່ານກະຊິບໍ່ພໍແປງສະເຫຼັງ. ວ່າຊິຫາເງິນເອົາລໍ້ຍູ້ໄປແປງ ປ່ຽນຢາງທັງສອງຂ້າງ ຢາງນອກຢາງໃນ ແລ້ວກະຈອດເອົາເຫຼັກມາເຊື່ອມໃຫ້ມັນ ເອົາເປັນເຫຼັກໜາຫັ້ນນະ ພໍ່ແມ່ພີ່ນ້ອງ. ລໍ້ສາວຫຼ້າທີ່ເຄີຍໃຊ້ງານຕອນນັ້ນ ມັນເປັນເຫຼັກບາງ ລໍ້ຍູ້ ແລ້ວມັນຫັກໄວ. ຄັນພາເຂົ້າມັນຈະບໍ່ດົນເນາະ. ຈະເປັນເຕົາ ກໍໃກ້ຊິຂາດແລ້ວແຫຼະ. ອີກຢ່າງ ກະຄັນເອົາຈັກສະຕິງມາຕັດກໍງ່າຍຢູ່ ແຕ່ວ່າເຮົາປັບບໍ່ເປັນຫັ້ນນະ ມັນບໍ່ຄ່ອຍເຂົ້າອີກ ເປືອງທັງນ້ຳມັນນຳ ແລ້ວກໍເປືອງຫຼາຍຢ່າງ. ໄດ້ມື້ລະໜ້ອຍຈະເອົາເນາະ. ກະມີແບບສາວຫຼ້າເຂົາ ຈັກຊິວ່າໃດນະ ຄົນແຖວບ້ານທ່ານແຫຼະ ພໍ່ແມ່ພີ່ນ້ອງ ມາຕິດຕໍ່ຄົນອ້ວນ ໄປສະແດງ MV ຫຍັງນີ້ແຫຼະ ສາວຫຼ້າກໍບໍ່ຮູ້ຄືກັນ ມາຕິດຕໍ່ນ້ຳຝົນ ວັນທີ 13 ວ່າ ແຕ່ກໍຟັງເບິ່ງໄປນຳກັນນີ້ແຫຼະວ່າ ເພິ່ນຊິອັນນັ້ນແທ້ບໍ່ຫັ້ນນະ. ຖ້າເພິ່ນໂທຕິດຕໍ່ມາ ແມ່ວ່າ ແມ່ເຖົ້າວ່າ ແມ່ເຖົ້າຫຼ້ານີ້ເພິ່ນກໍຍັງບໍ່ເຫັນເພິ່ນຕິດຕໍ່ມາເນາະ. ອັນນີ້ກໍວັນທີ 11 ແລ້ວ. ຖ້າວ່າແມ່ນແທ້ກໍດີໃຈນຳນ້ຳຝົນເນາະ ທີ່ວ່າຢ່າງໜ້ອຍກໍມີຄົນຈ້າງໃຫ້ເຮັດຫັ້ນນະ. ເຖິງຊິຕຸ້ຍກໍມີຄົນມາຕິດຕໍ່ໄປສະແດງ MV ເພງຄົນຕຸ້ຍວ່າຈັ່ງໃດເນາະ. ມ່ນອີ່ຫຼີ. ໃກ້ແລ້ວພໍ່ແມ່ເອີຍ. ຄືທຽງຕັດເອົາຜ້າພັນນີ້ເນາະ ຜ້າຕິດມາໃນລົດ ແຕ່ວ່າຈັກສະຕິງສະຫຼາບໄປເອົາມາ. ໃກ້ແລ້ວພໍ່ແມ່ເຈົ້າ. ອ້າຍສາວຫຼ້າເພິ່ນກະຕັດແຖວເຮືອນເພິ່ນ ແຖວ ເພິ່ນຂໍມານຳສາວຫຼ້າຢູ່ ມັນມາຕັດຟືນ ສາວຫຼ້າບໍ່ມານຳ. ຈັ່ງໃດ ເຄີຍຂີ່ລົດມາຜູ້ດຽວຕະຫຼອດ ຖ້າເອົາອ້າຍມານຳເລີຍ ມັນບໍ່ຊິນນະ ພີ່ນ້ອງເອີຍ. ໃຫ້ລາວໄປຕັດຢູ່ເຮືອນພຸ້ນແຫຼະ ປ່າແຖວເຮືອນ ທີລະເລັກທີລະໜ້ອຍ ເອົາສົມໃສ່ກັນເນາະ. ນີ້ລໍເລີຍ ໂອ້ຍ ທັບຕີນ. ຂາດແລ້ວ ຫຼາຍເຕີບເດ້. ມາ ໂອເຄ ພໍ່ແມ່ ສະຫຼາຊິຍໍໄມ້ກ່ອນ ແບ່ງໄມ້ໃຫ້ຍໍ. ຫອບຫຼາຍເຕີບເນາະ ເກືອບຕາຍຊະແລ້ວ. ໂອເຄເນາະ ເຮົາທະຍອຍອອກ ເຮົາຈະອອກຈາກນີ້ໄປປະໄວ້ພຸ້ນ ແລ້ວກໍຊິຍ່ອງອອກໄປນອກອີກໄດ໋ ພໍ່ແມ່ພີ່ນ້ອງ ບໍ່ແມ່ນຊິຢູ່ສ່ຳນີ້. ພັກເບຣກກ່ອນ ພໍ່ແມ່ພີ່ນ້ອງ. ໂອເຄ ດຽວໄປພົບພໍ້ກັນພຸ້ນແຫຼະ. ດຽວເຮົາຊິຕັດເອົາຕົວນີ້ນຳ. ເດ້ ເອົາມາປະໄວ້ນີ້ ຍັງຊິເອົາໄປຕໍ່ ພີ່ນ້ອງເອີຍ. ບອກເລີຍວ່າດອນຍາວຕົວນີ້ໜັກສຸດໆເລີຍ. ແຕ່ຖ້າວ່າເຮົາເອົາໄປຕັດເຮັດອັນແບບ ອັນຫຍັງເກາະ ຮ້ານຕັ້ງແທງນ້ຳຫັ້ນນະ ກໍໂອເຄເລີຍ ເພາະມັນເປັນໄມ້ແກ່ນ ໄມ້ເນື້ອແຂງ ພີ່ນ້ອງ. ຊ່ວງນັ້ນກໍສາວຫຼ້າກໍບໍ່ໄດ້ໄປເລີຍ ພີ່ນ້ອງ. ພໍດີທາງສາວຫຼ້າກໍຫາເລາະຮັບຈ້າງເນາະ ເພິ່ນຈ້າງໃຫ້ເຮັດຫຍັງກໍເຮັດ. ແລ້ວກໍທາງສາວຫຼ້າກໍແຊັດຫານ້ອງເພິ່ນຢູ່ ແຕ່ວ່ານ້ອງເພິ່ນກໍບໍ່ໄດ້ຄ່ອຍໄດ້ອ່ານ ນ້ອງເພິ່ນບໍ່ວ່າງນະວ່າ. ກໍບອກເລີຍວ່າ ຖ້າວ່າມີຫຍັງໃຫ້ຊ່ອຍ ເພາະວ່າເຮົາກໍບໍ່ໄດ້ເຫັນແກ່ເງິນເຖິງຂະໜາດນັ້ນເນາະ ມີຫຍັງໃຫ້ຊ່ອຍ ບໍ່ຈຳເປັນຕ້ອງຈ້າງກໍໄດ້ ມີຫຍັງໃຫ້ຊ່ອຍ ໃຫ້ຫຍິບໃຫ້ຈັບບອກເນາະ. ຖ້າວ່າສະແດງວ່າກໍຄົນຫຼາຍກໍ ເພາະເພິ່ນກໍຫຼາຍຄົນຢູ່ແລ້ວຫັ້ນນະ ກໍຫຼາຍໆມື້ຫຼາຍໆນີ້ກໍອາດຊິແລ້ວໄວເນາະ. ທາງເຮົາກໍເລີຍບໍ່ໄດ້ເຂົ້າໄປໃກ້ເນາະ ກໍເຮົາກໍເຮັດສຸດຄວາມສາມາດເຮົາແຫຼະ ພໍ່ແມ່ພີ່ນ້ອງເອີຍ. ແມ່ນຢູ່ຫັ້ນ ເຮົາອາດຊິບໍ່ດີໃນສາຍຕາຂອງເຂົາ ແຕ່ເຮົາດີໃນສາຍຕາຂອງພໍ່ກັບແມ່. ເຮົາຖືວ່າເຮົາຫັ້ນທຳດີທີ່ສຸດແລ້ວ ໃຜຊິວ່າແນວໃດກໍຢ່າ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ຄລິບນີ້ກໍຂໍຈົບຄລິບ ພໍ່ແມ່ພີ່ນ້ອງເອີຍ ໄວ້ພົບພໍ້ກັນຄລິບໜ້າເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.